ນຜູ້ດຽວເພິ່ນ ເພິ່ນກໍເລີຍຕັດຜູ້ດຽວເນາະ FC ໄປອັນນັ້ນເລີຍ FC ໄປສອບຖາມເພິ່ນເນາະ ຕົວຈິງວ່າເພິ່ນອັນນັ້ນເທົ່າໃດເນາະ ຕາມວ່າລາວອາດຈະແມ່ນໄລ່ລາຄານັ້ນເນາະ ເຮົາໄປສອບຖາມເພິ່ນໃກ້ໆເລີຍເນາະ ໄປເລີຍ FC ເອົາ ສະບາຍດີ FC ທຸກຄົນເນາະ ມື້ນີ້ເຮົາກໍຊິມາຊົມທີມງານເພິ່ນຕັດເຂົ້າເນາະ ວິທີກ່ຽວເຂົ້າມີຫຼາຍວິທີເນາະ. ນີ້ ເປັນແຖວໃນນີ້ເດີ FC ທຸກຄົນ ໂອ້ ນີ້ ແລ້ວໄປແລ້ວແຖວໜຶ່ງ ຫຍ້າຫຼາຍຕັດຍາກ. ເຂົ້າສູງເຂົ້າຕ່ຳໂຕໃດຕັດງ່າຍກວ່າ? ເຂົ້າຕ່ຳບໍ່? ເຂົ້າສູງຢາກຕັດຍາກບໍ່? ນີ້ເນາະ ໃນການຕັດມັນກໍຈະເປັນແຖວແບບນີ້ເດີ FC ທຸກຄົນ. ແຕ່ວ່າມັນຊິຍາກໜ້ອຍໜຶ່ງເນາະ ຖ້າວ່າມີເຂົ້າສູງ ຖ້າເຂົ້າຕ່ຳນີ້ມັນຈະສະບາຍເພິ່ນວ່າ. ເອີ້ນໃຊ້ເອີ້ນຫາເພິ່ນໄດ້ເດີ. ມື້ອື່ນຄືຊິແລ້ວເນາະ ມື້ອື່ນເນາະ. ວັນເທົ່າໃດ ເໝົາບໍ່? ງານເໝົາບໍ່? ເທົ່າໃດນີ້? ຮະ? 1,000. ໂອ້ 1,000 ບາດເນາະ. ຄິດໄລ່ເປັນເງິນກີບກະປະມານ 650,000. ແລ້ວໄຮ່ແລ້ວ ໄຮ່ໜຶ່ງ ເອັຟຊີ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ. ເອົາ ຝາກເອັຟຊີ ກົດໄລກົດແຊ ຝາກກົດຕິດຕາມເດີ ເອັຟຊີ.